ພື່ອສືບທອດມູນເຊື້ອອັນດີງາມ ແລະ ສະແດງຄວາມກະຕັນຍູຮູ້ບຸນຄຸນຢ່າງເລິກເຊິ່ງຕໍ່ບັນພະບຸລຸດ, ວີລະຊົນ ແລະ ຜູ້ນຳພາລະກິດປະຕິວັດ. ໃນວັນທີ 5 ມັງກອນ 2026 ນີ້, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງພັກ ແລະ ລັດຖະບານເຂົ້າວາງພວງມາລາ ແລະ ກະຕ່າດອກໄມ້ ຢູ່ສະຖານທີ່ສັກສິດສຳຄັນທາງປະຫວັດສາດ. ທ່ານ ທອງລຸນ ສີສຸລິດ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາຢູ່ຕໍ່ໜ້າອະນຸສາວະລີນັກຮົບນິລະນາມດາວແດງ ໃນບັນຍາກາດອັນສະຫງົບນິ່ງ ແລະ ເຕັມໄປດ້ວຍຄວາມເອກອ້າງທະນົງໃຈ ເພື່ອລະນຶກເຖິງດວງວິນຍານຂອງບັນດານັກຮົບປະຕິວັດ, ພະນັກງານ ແລະ ປະຊາຊົນລາວບັນດາເຜົ່າ ທີ່ໄດ້ເສຍສະຫຼະຊີວິດ, ເລືອດເນື້ອ ແລະ ສະຕິປັນຍາ ເຂົ້າໃນພາລະກິດຕໍ່ສູ້ກູ້ຊາດ ເພື່ອຍາດເອົາເອກະລາດ ແລະ ຄວາມເປັນອິດສະຫຼະພາບມາໃຫ້ແກ່ປວງຊົນລາວທັງຊາດ. ຈາກນັ້ນ, ທ່ານເລຂາທິການໃຫຍ່ພ້ອມຄະນະໄດ້ເດີນທາງໄປວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ທີ່ຫໍພິພິທະພັນໄກສອນ ພົມວິຫານ. ການເຂົ້າວາງກະຕ່າດອກໄມ້ໃນຄັ້ງນີ້ ແມ່ນເພື່ອສະແດງຄວາມຈົງຮັກພັກດີ ແລະ ລະນຶກເຖິງຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ຜູ້ທີ່ເປັນຜູ້ນຳພາສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ກອງທັບປະຊາຊົນລາວ, ທັງເປັນຜູ້ວາງຮາກຖານອັນແໜ້ນແກ່ນໃຫ້ແກ່ພາລະກິດປ່ຽນແປງໃໝ່ສູ່ຈຸດໝາຍມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ.